ເຮັດວຽກຈົບມາແລ້ວຈະມີວຽກເຮັດໄດ້ແນວໃດ? ໂອ້ ຄຳຖາມນີ້ກະ ມື້ນີ້ມີແຕ່ຄຳຖາມສາຫັດສາກັນຫຼາຍເນາະ, ຮູ້ສຶກວ່າເປັນຄຳຖາມທີ່ໜັກ. ເຮັດວຽກຈົບມາແລ້ວ ແລ້ວຊິມີວຽກເຮັດແນວໃດ? ຕ້ອງບອກກ່ອນຈັ່ງຊີ້ວ່າສອງເລື່ອງ. ເລື່ອງແລກເລີຍແມ່ນວ່ານ້ອງຫັ້ນຮຽນສາຍໃດກ່ອນ. ຮຽນນັ້ນ ເຮົາຕ້ອງບອກວ່າ demand ກັບ supply ກ່ອນເນາະ. ເມື່ອກີ້ເຮົາໄປເວົ້າເລື່ອງຂອງກົດເກນຂອງ demand ກັບ supply ເວົ້າເລື່ອງຂອງຕະຫຼາດແຮງງານ. ອຸປະສົງອຸປະທານ ບ່ອນໃດທີ່ວ່າມີອຸປະສົງ ຫຼືວ່າອຸປະທານຫຼາຍ. ອຸປະສົງແມ່ນຫຍັງ? ອຸປະທານແມ່ນຫຍັງ? ຄວາມຕ້ອງການເນາະ. Demand supply ແມ່ນຄວາມຕ້ອງການ ແລ້ວກະການຕອບສະໜອງ. ບ່ອນໃດທີ່ມີຄວາມຕ້ອງການສູງ ຄ່າແຮງມັນຈະແພງ. ບ່ອນໃດທີ່ມີຄວາມຕ້ອງການຕ່ຳ ຫຼືວ່າມີການຜະລິດທີ່ສູງ, ຍົກຕົວຢ່າງວ່າບ່ອນໃດທີ່ວ່ານັກຮຽນຈົບຫຼາຍ, ສຶກສາມາຫຼາຍ, ຈົບຫຼາຍ, ຄ່າແຮງໃນອາຊີບນັ້ນໆຈະຕ່ຳ. ໂອເຄ ອັນນີ້ແມ່ນ ແລ້ວເມື່ອຖ້າສົມມຸດວ່ານ້ອງບໍ່ເປັນຄົນເກັ່ງໃນສາຍນັ້ນໆ, ການທີ່ວ່ານ້ອງຈະເຮັດວຽກ ແລະ ໄດ້ເຂົ້າວຽກກະມີໜ້ອຍ. ອັນນີ້ແມ່ນອັນທີໜຶ່ງເນາະ. ອັນທີສອງທີ່ຂ້າພະເຈົ້າເຫັນເນາະ ກະແມ່ນວ່າເລື່ອງຂອງການເປັນ specialist ຫຼືວ່າການລົງເລິກໃນດ້ານໃດດ້ານໜຶ່ງນີ້ ບ້ານເຮົາສ່ວນຫຼາຍແມ່ນ ການສຶກສາບ້ານເຮົາກະແມ່ນສຶກສາສາມັນລະເດ້, ກະແມ່ນວ່າຮຽນລວມໆ ຮຽນຢ່າງລະເລັກຢ່າງລະໜ້ອຍ. ແຕ່ວ່າຈິງໆແລ້ວການສຶກສາສາມັນດີບໍ່? ດີ. ແຕ່ວ່າເປັນຫຍັງມັນຄືວ່າບໍ່ປະສົບຜົນສຳເລັດສຳລັບຄົນສ່ວນຫຼາຍ? ເພາະວ່າຄົນສ່ວນຫຼາຍຮຽນແລ້ວມີແຕ່ເອົາແຕ່ເວລາໄປຮຽນ, ບໍ່ໄດ້ເອົາໃຈໄປຮຽນ. ໝາຍຄວາມວ່າເຈົ້າບໍ່ໄດ້ຮູ້ເລີຍວ່າເຈົ້າຮຽນໄປເພື່ອຫຍັງ, ເຈົ້າບໍ່ມີໂຈດຂອງເປົ້າໝາຍໃນຊີວິດເລີຍ. ຍ້ອນວ່າບາງຄັ້ງນະ ພໍ່ສັ່ງໄປຮຽນ. ຍົກຕົວຢ່າງ ຂ້າພະເຈົ້າຂໍເອີ່ຍຊື່ຊະ ຄວສ ຊິ ຍົກຕົວຢ່າງເນາະ, ຄະນະວິສະວະກຳສາດ, ຮຽນຄອມພິວເຕີ, ຮຽນໄອທີ ສາຍໄອທີ. ສາຍໄອທີນີ້ ໃນມຸມມອງຂອງເຮົານີ້ ເຮົາເບິ່ງໜັງນີ້ວ່າໝໍນີ້ເກັ່ງຫຼາຍ, ຂຽນໂຄດໄດ້, ຂຽນໂປຣແກຣມໄດ້, ເຮັດແອັບພລິເຄຊັນໄດ້ເນາະ, ເຮັດເວັບໄຊໄດ້ງາມ ສວຍງາມ. ຖາມວ່າມີຄົນຈຳນວນຫຼາຍບໍ່ຕ້ອງການພວກເຮັດແອັບພລິເຄຊັນ, ຕ້ອງການທີ່ວ່າເຂົ້າຢູ່ໃນແພລດຟອມພວກນີ້? ບໍລິສັດນະຕ້ອງການຫຼາຍ. ຖາມວ່າເດັກນ້ອຍຈົບຫຼາຍບໍ່ ຢູ່ສາຍນີ້? ຈົບຫຼາຍ. ແຕ່ວ່າຖາມວ່າເດັກນ້ອຍຈົບໄປແລ້ວເຮັດໄດ້ບໍ່? ໜ້ອຍ. ເຫັນບໍ່? ຍ້ອນຫຍັງ? ຍ້ອນວ່າເຮົາບໍ່ໄດ້ລົງເລິກ, ເຮົາມີແຕ່ວ່າຮຽນໄປແລ້ວເຮົາບໍ່ໄດ້ເອົາໃຈລົງໄປຮຽນ, ເຮົາແຕ່ເອົາແຕ່ເວລາລົງໄປຮຽນເນາະ. ເຮົາບໍ່ໄດ້ສຶກສາວ່າຄວາມຕ້ອງການຂອງຕະຫຼາດເປັນຈັ່ງໃດ, ເຮົາຮຽນຢ່າງລະເລັກຢ່າງລະໜ້ອຍ. ເຮົາວ່າອັນນີ້ເຂົາກໍສອນ, ອັນນັ້ນເຮົາກໍສອນ, ເຮົາຮຽນໝົດ, ເຮົາບໍ່ເກັ່ງເລື່ອງໃດເລື່ອງໜຶ່ງ. ເວລາເຂົາເຈົ້າຢາກຈ້າງເຈົ້າ, ນ້ອງເກັ່ງເລື່ອງຫຍັງ? ນ້ອງກໍເປັນໝົດ. ໂອ້ ອັນເປັນໝົດຢູ່ບໍລິສັດອ້າຍນີ້ ນັ່ງເຕັມ, ອັນບໍ່ເກັ່ງຄືກັນຄືນ້ອງນີ້, ແຕ່ຍັງເກັ່ງກວ່າເຈົ້າອີກ ເພາະເຂົາເຮັດວຽກດົນກວ່າເຈົ້າ. ມີເດ້ເນາະ. ອັນນັ້ນແມ່ນອັນທຳອິດເລີຍທີ່ວ່ານ້ອງໆທີ່ກຳລັງສຶກສາຢູ່ນີ້ ຄວນຈະຕັ້ງໃຈ, ຄວນຈະເບິ່ງວ່າເຮົາຊິຈົບໄປສາຍໃດ. ອີກອັນໜຶ່ງທີ່ວ່ານ້ອງໆນະ ຄວນຈະໄດ້ເບິ່ງກໍຄືວ່າ ລະຫວ່າງທີ່ວ່າເຮົາເຮັດວຽກຢູ່ເນາະ, ຖ້າສົມມຸດວ່າເຮົາຮຽນຢູ່ 4 ປີ ຈົບປີທີ 2 ແລ້ວເຂົ້າປີທີ 3 ນີ້ ຄວນຈະຊອກວຽກເຮັດໄດ້ແລ້ວ. ອາດຈະເປັນວຽກທີ່ວ່າຕົງສາຍຫຼືບໍ່ຕົງສາຍກໍໄດ້ເນາະ. ເພາະວ່າຫຍັງ? ເພາະວ່າເວລານ້ອງໄປສະໝັກງານ ຫຼືວ່າຖາມລຸ້ນເອື້ອຍລຸ້ນອ້າຍທີ່ເຂົາເຈົ້າໄປສະໝັກງານ, ທຸກຄົນລ້ວນແລ້ວແຕ່ຖາມວ່ານ້ອງມີປະສົບການຫຼືບໍ່. ບາງທີຫັ້ນນະ ເຮົາກໍມີບັນຫາໂລກແຕກເດ້ວ່າ ອັນທີ່ເຮົາຕັ້ງກະທູ້ວ່າບໍ່ມີປະສົບການແລ້ວ ແລ້ວບໍ່ໃຫ້ເຮັດວຽກ, ຖ້າບໍ່ໃຫ້ເຮັດວຽກແລ້ວຈະມີປະສົບການໄດ້ແນວໃດ? ກະນີ້ແຫຼະ ກະນ້ອງກໍຕ້ອງເລີ່ມຕັ້ງແຕ່ຕອນທີ່ນ້ອງບໍ່ຈຳເປັນຕ້ອງໄດ້ວຽກ, ນ້ອງໄປຝຶກກ່ອນ, ໄປເຮັດກ່ອນ. ເປັນຫຍັງເພິ່ນຄືຖາມແນວນັ້ນ? ຕ້ອງເອົາໃຈເຂົາມາໃສ່ໃຈເຮົາໄດ໋, ຕ້ອງເອົາໃຈຜູ້ປະກອບການ, ເພາະວ່າການຝຶກງານນີ້ນະ ມັນແພງ. 3 ເດືອນບໍ່ຜ່ານ, ສົມມຸດວ່ານ້ອງໄດ້ເງິນເດືອນ 2 ລ້ານ, ເຂົາເຈົ້າໃຫ້ 2 ລ້ານ ກໍ 6 ລ້ານ, ຄ່າອຸປະກອນນູ້ນນີ້ນັ້ນ 8 ລ້ານ 10 ລ້ານ. ນ້ອງຄິດເບິ່ງວ່າຝຶກງານບໍ່ຜ່ານອີກ ແພງບໍ່? ແພງ. ເຂົາເຈົ້າກໍເລີຍບໍ່ຕ້ອງການຄວາມສ່ຽງເນາະ. ຜູ້ປະກອບການ ຫຼື ນັກທຸລະກິດ ຫຼືວ່າໂຕທຸລະກິດເອງນີ້ນະ ເຂົາເຈົ້າມຸ່ງເນັ້ນເຮັດທຸລະກິດ. ສະນັ້ນ ການທີ່ມີຄ່າໃຊ້ຈ່າຍສູງເຖິງ 8 ຫາ 10 ລ້ານນີ້ນະ ບໍ່ມີບໍລິສັດໃດຕ້ອງການເລີຍ. ສະນັ້ນ ເຂົາເຈົ້າມີຄວາມໝັ້ນໃຈ ແລ້ວຕ້ອງໝັ້ນໃຈວ່າ ເມື່ອເອົາເຈົ້າເຂົ້າມາແລ້ວ ເຈົ້າຊິເປັນພະນັກງານທີ່ສົມບູນແບບ. ເປັນຫຍັງເຂົາເຈົ້າຄືເບິ່ງເລື່ອງນີ້? ເພາະວ່າໂຕພະນັກງານເອງນີ້ນະ ຫຼືວ່າເດັກນ້ອຍຈົບໃໝ່ນີ້ ທີ່ບໍ່ເຄີຍມີປະສົບການ ມັກເພ້ອຝັນ, ມັກຝັນໃນສິ່ງທີ່ມັນອາດຈະຍັງບໍ່ແມ່ນຄວາມຈິງເທື່ອ. ການເຮັດວຽກຕົວຈິງຫັ້ນນະ ມັນຍາກກວ່າຫັ້ນ. ສິ່ງທີ່ວ່າມັນມີສະຖິຕິເດ້ເນາະ ວ່າຄົນທີ່ວ່າເຮັດວຽກ ອັນເຂົາເອີ້ນວ່າ first jobber ຫຼືວ່າຜູ້ທີ່ເຮັດວຽກເປັນວຽກທຳອິດນີ້ນະ ມັກອອກ ພາຍໃນ 6 ເດືອນນີ້ອອກລະ. ອັນນີ້ມີສະຖິຕິເນາະ. ສະນັ້ນ ຄົນເອງເນາະ ກະທາງຜູ້ປະກອບການເອງກະຢ້ານເລື່ອງນີ້ຫຼາຍ. ສະນັ້ນ ອ້າຍກະເລີຍຢາກລະດົມໃຫ້ນ້ອງໆນະ ຜູ້ໃດທີ່ວ່າຢາກເຮັດວຽກເນາະ ໄປເຮັດວຽກກ່ອນ, ໄປເຮັດຫຍັງກ່ອນກະໄດ້. ອັນນີ້ເພື່ອສ້າງປະສົບການ. ຖ້າຈະດີກວ່ານັ້ນ ໄປເຮັດວຽກທີ່ນ້ອງຮຽນມາ, ຝຶກງານໄປເລີຍ ເຮັດໄປເລີຍ. ຖ້າສົມມຸດວ່າຈົບໄອທີ ໄປເຮັດໄອທີ ຈົບກຣາຟິກ ໄປເຮັດກຣາຟິກ ຈົບອີ່ຫຍັງ ລອງໄປເຮັດກ່ຽວກັບນັ້ນ ຈົບບັນຊີ ລອງໄປຮຽນບັນຊີ ໄປເຮັດບັນຊີເບິ່ງເນາະ ລອງໄປເບິ່ງ ແລ້ວກະເອົາປະສົບການນັ້ນໆມາຮຽນຕໍ່ຮຽນ ແລ້ວກະອັນໃດທີ່ວ່າເຮົາບໍ່ເຂົ້າໃຈໃນບ່ອນເຮັດວຽກ ເຮົາໄປຖາມອາຈານໄດ້ເລີຍເດ້ ຫຼືເຮົາໄປຖາມລຸ້ນອ້າຍລຸ້ນເອື້ອຍເຂົາເຈົ້າໄດ້ເລີຍ. ນັ້ນເປັນສິ່ງທີ່ດີ ແລ້ວກະຮັບປະກັນວ່ານ້ອງຊິໄດ້ວຽກ. ຖາມວ່າ ແລ້ວມັນເປັນໄປໄດ້ບໍ່ອ້າຍເລັກ ນ້ອງຍັງບໍ່ມີໃບປະກາດ ໃຜຊິຮັບນ້ອງ? ມີບັກຫຼາຍໆ ນ້ອງເອີຍ ວ່າຢູ່ບ້ານເຮົາປັດຈຸບັນນີ້ມີບັກຫຼາຍໆ ບັກຫຼາຍໆບ່ອນ ວ່າເຂົາເຈົ້າບໍ່ໄດ້ຖາມເອົາໃບປະກາດດ້ວຍຊ້ຳ. ບາງບ່ອນອາດຈະຖາມເນາະ ຫຼາຍໆບ່ອນກໍບໍ່ໄດ້ຖາມ. ຖ້າສົມມຸດວ່ານ້ອງຈົບກຣາຟິກມາ ຍົກຕົວຢ່າງ ຫຼືວ່ານ້ອງເຮັດວຽກສາຍກຣາຟິກ ອ້າຍບໍ່ເຄີຍຈ້າງພະນັກງານກຣາຟິກເລີຍ ແລະ ອ້າຍຕ້ອງຖາມວ່ານ້ອງຈົບໃສ? ອ້າຍມີແຕ່ບອກວ່ານ້ອງເອົາຜົນງານມາເບິ່ງເບິ່ງ ຍົກຕົວຢ່າງ ແມ່ນບໍ່? ຖ້າສົມມຸດວ່າເຮົາເຮັດເລື່ອງຂອງບັນຊີ ເຮົາກໍບອກເຂົາເຈົ້າວ່າເຮົາຍັງບໍ່ຈົບ ເຮົາຮຽນຢູ່ ເຮົາສາມາດເຮັດໂຕນີ້ໂຕນີ້ໄດ້ ເຮົາສາມາດເຮັດໄດ້ບໍ່? ເຮົາສາມາດຮຽນຮູ້ໄດ້ບໍ່? ເຮົາບໍ່ແມ່ນເອົາຕຳແໜ່ງທີ່ມັນສູງ ຕຳແໜ່ງທີ່ມັນໃຫຍ່ ບໍ່ແມ່ນວ່າຮຽນຍັງບໍ່ຈົບເທື່ອ ບໍ່ມີໃບປະກາດໄປສະໝັກເອົາເປັນຜູ້ຊ່ວຍຫົວໜ້າບັນຊີຊີ້ ອັນນັ້ນມັນຕ້ອງເທັກນິຄໍໜ້ອຍໜຶ່ງ. ຖ້າສົມມຸດວ່ານ້ອງລົງໄປໃນຕຳແໜ່ງບຸກຄີບປິ້ງ ເຮັດເອັກເຊວເປັນກໍເຮັດເປັນແລ້ວ ບຸກຄີບປິ້ງ ເຂົາເຈົ້າກໍສອນວຽກໜ້ອຍໜຶ່ງ ນ້ອງກໍເປັນແລ້ວ. ໃນລະຫວ່າງທາງນ້ອງກໍແນມເບິ່ງທາງຂ້າງວ່າເຂົາເຈົ້າເຮັດຫຍັງ. ນັ້ນຄືທັງໝົດທັງມວນເລື່ອງຂອງການເຮັດວຽກ. ຈົບມາແລ້ວຫາວຽກໄດ້ແນວໃດ? ຄວນຈະຕອບວ່າຄວນຈະຫາວຽກຕັ້ງແຕ່ກ່ອນຈົບພຸ້ນແຫຼະນ້ອງ ແລ້ວກໍຄວນຈະລົງເລິກໃນດ້ານໃດດ້ານໜຶ່ງສະເພາະທາງ ແລ້ວກໍຮຽນກວ້າງໆໃນດ້ານທີ່ອ້ອມ